ສະບາຍດີ ເພິ່ນວ່າ ຢ່າລືມຊື້ໝູໄປປີ້ງກິນຢູ່ບ້ານນັ້ນ ສາວແຫຼກັບບ່າວນ້ອຍເດີ ເພິ່ນວ່າ. ເຂົາເຈົ້າວ່າ ໂອ້ຍ ຈະມາລົບກວນເພິ່ນວ່າຊັ້ນ. ເພິ່ນມັກ ເພາະວ່າເພິ່ນເຫັນ ເພາະວ່າລູກຫັ້ນຫຼິ້ນ ແລ້ວກໍຫຼິ້ນກີຕານະ ພໍ່ເພິ່ນຫຼິ້ນກີຕານະ. ອໍ ມັກຫຼາຍ ໂດຍ ເພິ່ນຮ້ອງ ເພິ່ນຫັ້ນຊິມາເດືອນ 3 ແຕ່ວ່າເພິ່ນມັກຮ້ອງເພງມັກຫຍັງຫັ້ນນະ. ເພິ່ນລະວ່າເພິ່ນເຫັນຄລິບລູກແລ້ວເພິ່ນວ່າ ໂອ້ ເພິ່ນວ່າ ຂ້ອຍລະມັກ ເພາະລາວຫຼິ້ນດົນຕີຄືຂ້ອຍເລີຍ ເພິ່ນວ່າ. ເພິ່ນລະວ່າ ຄັນຂ້ອຍຍັງບໍ່ໄດ້ໄປລະ ເຈົ້າໄປຢາມພວກເພິ່ນເດີ ເພິ່ນວ່າ. ຊື້ໝູໄປປີ້ງກິນຢູ່ບ້ານລາວເດີ ວ່າຊັ້ນ. ເຮົາກໍເລີຍຕ້ອງມາຖາມພໍ່ແຝດກ່ອນ ນັດເພິ່ນກ່ອນ ເພາະວ່າວຽກເພິ່ນຫຼາຍເດ້ ເພິ່ນນັ້ນເຮັດນີ້ເຮັດນັ້ນເດ້. ຢຸດໄດ້ເດ້ແມ່ເດີ ມັນວຽກໂຕເອງຫັ້ນນະ ມັນທຸລະກິດໂຕເອງ ເຮົາຢຸດໄດ້ ເປັນທິດກໍຢຸດໄດ້ເດີ ບໍ່ມີບັນຫາດອກ. ມາມື້ໃດກະ ພວກລູກຍິນດີຕ້ອນຮັບເດີແມ່ເດີ ແຈ້ງພວກລູກກ່ອນ ພວກລູກຈັ່ງຊິຫາແບບ ໜໍ່ໝໍກໜໍ່ໄມ້ ຕົ້ມກອກຕົ້ມໄກ່ສູ່ກິນແບບນີ້ ຕຳເຂົ້າປຸ້ນ. ແມ່ນ ຕຳເຂົ້າປຸ້ນຊຸມແຊວກັນ. ມື້ກັບມາຈາກເຊໂປນນີ້ ເບິ່ງກ່ອນວ່າຈະຊິມາຮອດຈັກໂມງ ຍັງບໍ່ແນ່ໃຈຫັ້ນນະ. ເພາະວ່າມາຮອດແລ້ວ ເຮົາບໍ່ໄດ້ນອນພີ້ ເຮົາອາດຈະຂ້າມໄປ ອາດຈະໄປແວ່ ບໍ່ຕ້ອງເບິ່ງນຳເຂົາເຈົ້າກ່ອນຫັ້ນນະ. ບໍ່ຢາກເຫັນຢູ່ ຢາກເຈີກັນຢູ່. ໂອ້ຍ ຈັ່ງໃດເນາະ ເຮົາກໍຢາກໃຫ້ໄດ້ກັບມືເນາະ ເຮົາອັນເອົາຂອງຝາກມາໃຫ້ ຢາກໃຫ້ກັບມືເນາະ. ໂດຍ. ມື້ກີ້ກໍວ່າຢາກໃຫ້ມາຮອດພີ້ ເພິ່ນວ່າເຮັດຈັ່ງໃດເນາະ ວ່າຊັ້ນເດ້. ບໍ່ເປັນຫຍັງ ລອເຮົາເບິ່ງກ່ອນຫັ້ນນະ. ໂດຍ. ຄັນແມ່ໄປບໍ່ຮອດ ພໍ່ແຫຼະ ເພິ່ນວ່າ. ໂອ້ຍ ມີບ້ານງາມເນາະ ດຽວນີ້ເນາະ. ໂອ້ຍ ຄັກຫຼາຍນະ ງາມເດ້ເນາະ. ບໍ່ງາມແລ້ວ ເຮັດພໍໄດ້ຢູ່ ບໍ່ມີເງິນ ເຮັດພໍໄດ້ຢູ່. ບໍ່ ຄັກເລີຍແຫຼະ ແມ່ກໍມັກ ຄັກເລີຍແຫຼະ. ໂອ້ຍ ສຸດຍອດເລີຍແຫຼະນີ້ນະ ຄັກຫຼາຍ ຄັກຫຼາຍ ແມ່ກໍມັກເດ້. ໂດຍ. ບ້ານເພິ່ນຫັ້ນນະ ຕໍ່ມາ ອັນຄົນ ສີຜົມແມ່ງາມເນາະ. ໂດຍ. ສີຜົມງາມເດີ. ໂອ້ຍ ຂອບໃຈ. ສາວແຫຼ ໃຫ້ສາວແຫຼຍ້ອມຜົມແບບແມ່. ໂອ້ຍ ບໍ່ງາມ. ສາວແຫຼເປັນຄົນດຳເນາະແມ່ ແມ່ເປັນຄົນຂາວ. ແມ່ເປັນຄົນຂາວເດ້. ຄົນດຳນັ້ນສີແດງໃຊ່ໄໝ? ງາມອີ່ຫຼີເນາະ. ຂະໜາດເຫັນໃນກ້ອງໄດ້ຍັງງາມຍັງໜຸ່ມນີ້ຫາ. ປ້າ ເຫັນຕົວຈິງ ເຫັນຕົວນີ້ ເຫັນຕົວຈິງນີ້ຫາ. ໂອ້ ເສຍດາຍເດ້ ເພາະມື້ວານນີ້ກໍເວົ້າຢູ່ວ່າ ບ້ານເພິ່ນຢູ່ນີ້ ເຮົາວ່າ ໂອ້ ຈັ່ງໃດກໍຕ້ອງເຈີເພິ່ນ ເພາະມື້ນີ້ປຶບ ຄິດວ່າຊິເຮັດແລ້ວໄວຫັ້ນນະ. ບັດນີ້ໄປຍັງບໍ່ແລ້ວຈັກເທື່ອ ກໍເລີຍວ່າ ເຮັດຈັ່ງໃດເນາະ. ພໍດີເພິ່ນກໍນັດກິນເຂົ້າ ໝູ່ຢູ່ອັນສະຫວັນນະເຂດນະ ເຂົານັດສອງມື້ແລ້ວ. ເຂົາວ່າ ເຈົ້າຢູ່ໃສ? ແມ່ນວ່າເຮົາຢູ່ແຖວເຊໂນ ເພິ່ນກໍບໍ່ຮູ້ວ່າເຮົາມາຊ່ອຍແຖວນີ້ນະ. ໂດຍ ເພິ່ນກໍເລີຍວ່າ ເອົ້າ ຫາໃສຕະຫຼອດ ນັດກິນເຂົ້າບໍ່ເຄີຍຢູ່ຫັ້ນນະ. ບັດນີ້ເຮົາລະບອກວ່າ ຈັກຈັ່ງໃດ ບັດນີ້ນັດເພິ່ນລະເດ ເຮົາກໍຈຳເປັນຫັ້ນນະ. ໂດຍ. ໂດຍ. ແຕ່ບໍ່ເປັນຫຍັງ ເຮົາຕ້ອງເຈີກັນ ຈັ່ງໃດກໍຕ້ອງເຈີກັນ ຄິດວ່າຈະຕ້ອງເຈີຫັ້ນນະ. ໂດຍ. ດຽວອັນກັບມາແຕ່ເຊໂປນນະ ຄັນ ເຊໂປນມາພັກຢູ່ເຊໂນອີກຈັກມື້ແມ່? ບໍ່ໄດ້ພັກເດ້ ທຳມະດາກໍຊິເລີຍຍິງຍາວເຂົ້າ ຍິງຍາວ ໄທເລີຍນະ. ແຕ່ວ່າຍັງບໍ່ເຈີບ່າວນ້ອຍ ກໍຢາກໄປເຈີເດ້ນີ້ ເບິ່ງຈັ່ງໃດກ່ອນເດີ. ແຕ່ວ່າ ໂດຍ ຢາກເຫັນຢູ່ ເພາະວ່າເພິ່ນວ່າໄປຮອດຄືບໍ່ໄປທາງໜ້າວ່າຊັ້ນນະ. ດຽວຈັ່ງລົມກັບນ້ອງ ຄິດວ່າຊິມາແວ່ຢູ່ເບິ່ງ ຄືຊິມາແວ່. ໂດຍ ຍິນດີຕ້ອນຮັບແມ່ເດີ ແມ່ເດີ ຍິນດີຕ້ອນຮັບສະເໝີແມ່ເອີຍ. ທີມງານທຸກຄົນ ທີມງານທຸກຄົນແຫຼະແມ່ເອີຍ. ຢາກຈະມາສັ່ງລູກຕິ່ງນະ ຈະມາອຸດໜູນລູກຕິ່ງ ຢາກໄດ້ລູກຕິ່ງໄປໃສ່ບ້ານ. ໂດຍ ຂອບໃຈຫຼາຍໆ ນະ ອັນວ່າ ແຫຼະ ທາເອງ. ແມ່ນບໍ່? ໂອ້ ແມ່ນ. ໂອ້ ມັນເກັ່ງຄືແມ່. ໂດຍ. ດຽວແມ່ໄປເຊໂປນ ແມ່ກໍຊິໄປທາເອງ ດຽວຈະຖ່າຍອັນເບິ່ງສະຕໍຣີ. ສາວແຫຼທາເອງສີນີ້ ບ່າວນ້ອຍທາບໍ່ເປັນ ມືໜັກບໍ່ແຫຼະ. ສາວແຫຼກໍເລີຍວ່າ ບໍ່ເຮັດວ່າ ເພິ່ນຊິທາເອງເພິ່ນ ນີ້ແຫຼະ. ຄົນໂທເຂົ້າມາເບີ ສາຍໂທເຂົ້າຕັດໄປແລ້ວ ກີ້ນີ້ ອັນໂທ ມີຄົນໂທເຂົ້າມາເບີບ່າວນ້ອຍ ເຂົາຕັດໄປແລ້ວນະ. ຈັກເບີໃຜບໍ່ຈັກ. ຄັນສາວແຫຼ ແມ່ນບໍ່? ຄັນສາວແຫຼເພິ່ນເຫັນແມ່ຕົວຈິງ ເພິ່ນເຫັນສີຜົມແດ່ ກໍເປັນສີເສັ້ນຕົວຈິງ ແຮງສີແດງຈ້າດເລີຍນະ ຄັນຖືກແດດ. ແຮງງາມແຫຼະແມ່ ຄົນຂາວເນາະ. ນີ້ເຈົ້າກໍຂະຫຍັນຂະຫຍັນ. ງາມ ງາມ ງາມແມ່ເອີຍ. ຂອບໃຈຫຼາຍ ໆ. ແມ່ເປັນຄົນງາມ ຄົນໃຈດີ ມີໃຈເມດຕາຕໍ່ມະນຸດ ສຸດຍອດເລີຍແມ່ເອີຍ. ນີ້ແຫຼະສຸດຍອດເລີຍ. ຂອບໃຈ ຂອບໃຈ ມາເຖິງທີ່ແລ້ວແມ່ນບໍ່? ແມ່ນ ລວຍ ລວຍ ເທິງລວຍ ເທິງນ້ຳໃຈອີກ ສຸດຍອດຂອງຄົນ ສຸດຍອດມະນຸດແຫຼະແມ່ເອີຍ. ໂອ້ ບ່າວນ້ອຍ ບ່າວນ້ອຍບໍ່ຮູ້ວ່າຊິຫາຄຳໃດມາປຽບປານແມ່ເອີຍ. ມັນແບບສຸດຍອດ ລວຍແຫຼະ ແບບຊ່ອຍເຫຼືອສັງຄົມແມ່ນຫຍັງແຫຼະ ເບິດເທົ່ານີ້ແມ່ເອີຍ. ມື້ກີ້ແມ່ໄປອັນບ່ອນອັນບຳບັດນະ ແມ່ໄປຫາຫົວໜ້າເດີ ແມ່ໄປຖາມເພິ່ນວ່າ ພໍດີຈັກລະກາຍໄປລະໄປເຫັນເກືອ ແມ່ກໍເລີຍ ໂດຍ ຄິດພໍ້ວ່າຂ້ອຍອັນ ໄດ້ໄປຖາມຫົວໜ້າ ຖາມວ່າອັນ ເຮົາຊື້ເກືອມາ ຢາກໃສ່ອັນ ຢາກໃຫ້ບ່ອນບຳບັດໄດ້ບໍ່? ເອີ ໄດ້ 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 ວ່າຊັ້ນ. ເຮົາກໍເລີຍມອບໃຫ້ເພິ່ນ ຕອນແລກເພິ່ນວ່າສີ່ຖົງນ້ອຍໆນະ ເຮົາວ່າບໍ່ແມ່ນ ສີ່ເປົາ. ລາວວ່າ ເອົ້າ ລາວເຂົ້າໃຈວ່າສີ່ຖົງ ລາວກໍງົງເນາະ. ໂດຍ. ເຮົາບໍ່ແມ່ນໄດ໋ ເປັນສີ່ເປົາ ເປົາໜຶ່ງມີ 10 ຖົງວ່າຊັ້ນ. ຂໍມອບ ແລ້ວກໍເອົາຜ້າຫົ່ມໃຫ້ 10 ກວ່າຜືນ. ໂດຍ. ແລ້ວເຮົາກໍເລີຍບອກຢາກມອບກັນ ຢາກຊ່ອຍນຳ ຢາກວ່າຢາກໃຫ້ຫັ້ນນະ. ເອົາ ໄດ້ ໄດ້ ລາວວ່າມີແຕ່ເອົາຊື່ມາ ກໍເລີຍບອກວ່າຄັນເດືອນ 3 ອັນເພິ່ນໄດ້ມາກໍຊິເອົາມາໃຫ້ອີກ ຄັນຈະມາບໍລິຈາກອັນຜ້າຫົ່ມນະ. ໂດຍ ເພິ່ນກໍເລີຍຈົດຊື່ໄວ້ ຍິນດີວ່າຊັ້ນ ເຮົາກໍຢາກຊ່ອຍຄົນທີ່ວ່າເຮົາເຫັນກັບຕາເນາະ. ໂດຍ ເພິ່ນກໍດີ ເພິ່ນກໍດີດີ ເພິ່ນເລີຍໃຫ້ເຮົາອັນພົບນາງສະໄບຍາວກວ່າເກົ່າ. ແມ່ນ ຫຼາຍ ໃຫ້ທີ່ດົນ ແລ້ວແບບອະນຸຍາດເອົາລົດເຂົ້າໄປຈອດຢູ່ໃນຫັ້ນເລີຍບາດນີ້. ໂດຍ ເອົາໝີ່ໃຫ້ ເອົາໃຫ້ຊີ້ນະ ລາວກໍດີດີ ອັນຜູ້ໃຫຍ່ຫັ້ນເນາະ ລາວດີດີ. ແມ່ນ ເປັນຊົ່ວໂມງພຸ້ນແຫຼະ ອ້າຍນ້ອຍເຂົ້າໄປນະ. ເປັນຊົ່ວໂມງ ເປັນຊົ່ວໂມງ ຮອດຊົ່ວໂມງເດ້. ຮອດແຫຼະ ທຳມະດາກໍແຕ່ 15 ນາທີ ເຂົາກໍເລີຍປ່ອຍສະບາຍເລີຍບາດນັ້ນ. ນາງສະໄບເຫັນແມ່ລາວກໍໄຫ້ ແມ່ກໍວ່າຢ່າໄຫ້ ຢ່າໄຫ້ ແມ່ອົດບໍ່ໄດ້ ເພິ່ນໄຫ້ ເພິ່ນດີໃຈ. ຖ້າລາວຍັງບໍ່ຢຸດນະ ແມ່ນມີແລ້ວແຫຼະຄົນນ້ຳຕາໄຫຼ. ໂອ້ຍ ໄຫ້ນະ ໄປມື້ໜ້າບ່າວນ້ອຍກໍຍັງໄຫ້ແມ່ເອີຍ ຍັງນ້ຳຕາຕົກ. ໂດຍ ໄປມື້ໜ້າ ເພິ່ນວ່າແມ່ນ ລາວຮູ້ວ່າແມ່ເປັນຄົນເອົາລາວໄປໃສ່ຫັ້ນນະ ວ່າແມ່ ເພິ່ນວ່າລູກບໍ່ຢາກຢູ່ອີກວ່າຊັ້ນ ມັນແອອັດ ເພິ່ນວ່ານອນແຍກກັນ 15 ຄົນ ເພິ່ນວ່າ. ແມ່ກໍເລີຍວ່າ ລູກ ໃຫ້ລູກເຊົາດີກວ່ານີ້ເດີ ກໍເລີຍບອກເພິ່ນວ່າ ຄັນລູກດີ ແມ່ຫັ້ນກໍຊິແນະນຳວ່າຢາກໃຫ້ອັນເຈົ້າ ອັນຊິຊື້ລົດໄຖເຈົ້າຫາແບບໄປເອົາ ໄປເຜົາຖ່ານຢູ່ເຮືອນ ເຮັດນີ້ເຮັດນັ້ນ ກໍບອກເພິ່ນເນາະ. ໂດຍ ເຫັນບໍ່ ເພິ່ນກໍໃຫ້ ເພິ່ນກົວ ເພິ່ນເຫັນບໍ່ ເພິ່ນວ່າ ເຮົາເລີຍບອກ ບໍ່ແມ່ນ ເຈົ້າຕ້ອງໃຫ້ດີກວ່ານີ້ເດີ ຢູ່ໄປອີກເດືອນເຄິ່ງ ບອກເພິ່ນ ຄັນເຈົ້າດີແລ້ວ ເຂົາກໍບໍ່ໃຫ້ເຈົ້າຢູ່ດອກ ເພາະມັນເກະກະເຂົາ ເຮົາກໍວ່ານະ. ໂດຍ ມັນເກະກະ ເຂົາກໍຕ້ອງບອກເຈົ້າກັບບ້ານໄດ້ແລ້ວ ຄັນເຈົ້າດີ. ເພິ່ນວ່າຍັງສູບຢາ ຍັງສູບຢາບໍ່ ເພິ່ນວ່າບໍ່ຢາກແລ້ວ ດີແລ້ວ ອັນໃດດີເຮົາກໍດີໃຈນຳຫັ້ນນະ. ໄປອັນ ໄປມື້ໜ້າ ໄປມື້ໜ້ານະແມ່ ອັນຕອນນັ້ນເພິ່ນກອດອັນສາວແຫຼ້ນະ ເພິ່ນໄຫ້ແລ້ວເພິ່ນວ່າ ອັນເຮົາຢາກກິນມາມ່າ ແມ່ເບິ່ງ ບໍ່ ຄລິບໂຕນີ້ນະ ແມ່ເປີດຂອງລູກປຸບວ່າ ເຊື່ອບໍ່ ແມ່ນັ່ງຢູ່ບ່ອນນັ້ນແຫຼະ ແມ່ຈົນໄດ້ລີ້ໄຫ້ຊັ້ນແຫຼະ. ບັດນີ້ທາງພີ່ນ້ອງວ່າຊັ້ນແຫຼະ ເອົ້າ ເຈົ້າເປັນຫຍັງວ່າຊັ້ນ ຂ້ອຍວ່າ ລະປິດຄລິບນັ່ງຊິເວົ້າ ມັນຕຳໃຈຫັ້ນນະ ມັນແບບ ເຫັນລາວແບບ ໂອ້ຍ ຕຳໃຈຫຼາຍ ລາວຈັກເປັນຫຍັງ ອັນ ລາວຍັງເວົ້າໄດ໋ແມ່ວ່າ ອັນໄປນະ ບ່າວນ້ອຍບັນທຶກສຽງໄວ້ດອກ ບ່າວນ້ອຍເອົາລົງແລ້ວ ເພິ່ນວ່າ ອ້າຍນ້ອຍກັບເອື້ອຍແຫຼ້ຫາພາເຮົາກິນກ໋ວຍຕຽວ ວ່າເຮົາອີ່ມແລ້ວ ເຮົາຢາກນອນແລ້ວ ເຮົາເມື່ອມາແລ້ວ ມາພາເຮົາມາຢູ່ນີ້ ເພິ່ນວ່າໄດ໋ ເພິ່ນເວົ້າ. ແມ່ກໍເວົ້າຢູ່ ແມ່ວ່າ ອູ້ຍ ຕາຍ ເປັນຫຍັງພວກເພິ່ນຕົວະລາວເປັນຈັ່ງຊັ້ນ ຄືວ່າ ກໍດີລາວຍັງເອົາລາວເຂົ້າໄປໄດ້ເນາະ. ໂດຍ ເຮົາກໍອີ່ຕົນລາວວ່າ ຕາຍ ເປັນຫຍັງຄືບໍ່ບອກລາວຕົງໆໂລດວ່າເຈົ້າຕ້ອງມາ ແຕ່ລາວກໍຊິບໍ່ຍອມອີກ ກໍແຕ່ວ່າ ແມ່ນແຫຼະ ຢ້ານລາວແບບຍ່າງໄປນະ ແລ່ນໄປຫັ້ນນະ. ເບິ່ງລາວ ລາວກໍດີຂຶ້ນຫຼາຍແລ້ວໄດ໋ນີ້ ລາວກໍດີຂຶ້ນຫຼາຍເຕີບ ດີຂຶ້ນຫຼາຍແມ່ເອີຍ ດີຂຶ້ນຫຼາຍ. ແຕ່ວ່າລາວຮັກພວກລູກຫຼາຍເດ້ ອັນເອື້ອຍແຫຼ້ກໍຫາກໍມາກໍເມືອລະວ່າຊັ້ນເດ້ ລາວກໍວ່າ ເຮົາກໍບອກວ່າແມ່ນ ທຳມະດາ ເຈົ້າໜ້າຊິເຈີເພິ່ນຢູ່ ເຮົາກໍບອກເນາະ. ເພິ່ນກໍເວົ້າເຖິງພວກກັນລູກຫັ້ນແຫຼະ ລາວຮັກຫຼາຍ ລາວຮັກຫຼາຍ ຮັກກັນ ບ່າວນ້ອຍກັບສາວແຫຼ້ນີ້ຮັກຫຼາຍ ກັບຄົນລາວແຝດ ເສື້ອຄົນລາວແຝດເອົາມາຂັງໄວ້ຢູ່ ນຳກັນເບິດທີມງານທຸກຄົນນັ້ນແຫຼະແມ່ເອີຍ ຊ່ອຍກັນຫັ້ນແຫຼະ ຖ້າວ່າ ແມ່ນ ຂາດຜູ້ໜຶ່ງຜູ້ໃດໄປນີ້ ສົມມຸດວ່າມີແຕ່ບ່າວນ້ອຍກໍ ມັນກໍບໍ່ໄດ້ ຖ້າມີແຕ່ພໍ່ນ້ອງແພດມັນກໍບໍ່ໄດ້ ມັນກໍຢູ່ນຳກັນເບິດທຸກຄົນນັ້ນແຫຼະແມ່ເອີຍ ຊ່ອຍກັນ. ແມ່ນ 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 ບໍ່ ກໍເຂົ້າໃຈຢູ່ ເພາະຕອນນັ້ນນັ້ນແມ່ກໍອະທິບາຍອັນນັ້ນກໍ ອັນພໍ່ນ້ອງແພດ ເພາະວ່າເຫັນນັ້ນກໍບັນຊ່ອງບ່າວນ້ອຍເນາະ ເພິ່ນກໍວ່າບໍ່ມີໃຜ ອັນບໍ່ມີຜູ້ໃຫຍ່ ບໍ່ມີເງິນໄປພາລາວໄປ ແມ່ເລີຍເຂົ້າໃຈວ່າ ອັນເຫັນພໍ່ນ້ອງແພດລາວເຮັດແບບໜຶ່ງ ລາວບໍ່ຮູ້ວ່າລາວຊິເຂົ້າໃຈເລື່ອງພວກນີ້ບໍ່ນະ ແມ່ກໍເລີຍຕັດສິນໃຈວ່າ ເອົ້າ ໂດຍ ບາງທີອັນບ່າວນ້ອຍລາວອາດຊິຮູ້ຫຼາຍກ່ອນພໍ່ນ້ອງແພດ ກໍເລີຍບອກວ່າໃຫ້ພໍ່ນ້ອງແພດໄປນຳຢູ່ ແຕ່ວ່າໃຫ້ອັນ ໃຫ້ອ້າຍເພິ່ນເປັນຄົນອັນດູແລໂຕນີ້ເນາະ ວ່າຊັ້ນ ເພາະວ່າພໍລູກປະຕິເສດ ແມ່ກໍເລີຍເຂົ້າໃຈວ່າ ອໍ ວຽກເພິ່ນກໍຫຼາຍເນາະ ບາງທີເພິ່ນກໍໄປນຳກັນເບິດທຸກຄົນກໍແຮ່ງດີຫັ້ນນະ ເຮົາກໍດີໃຈຫັ້ນນະ ແຮ່ງດີອີກຫັ້ນນະ ກໍວ່າຊັ້ນແຫຼະ ຄືບ່າວເທີດເຮົາກໍມາເຫັນກັບຕາແລ້ວເນາະ ຖ້າວ່າອັນພານ້ອງຊາຍມານຳເດ້ ເຮົາກໍວ່າຄັນຈະເອົາລາວໄປບຳບັດ ຈະບຳບັດຫຍັງ ເຮົາກໍງົງຄືກັນ ເພາະວ່າ ໂອເຄ ລາວກໍ ດຽວມາແລ້ວ ບາງແນວອັນຄົນເຮົາແບບມັນຂາດຄວາມອົບອຸ່ນຫັ້ນນະ ເຂົ້າໃຈບໍ່? ພໍເຮົາໄປເຫັນກັບຕາ ເຮົາກໍວ່າ ການທີ່ເຮົາຂາດຄວາມອົບອຸ່ນ ເຮົາອາດຈະແບບວ່າໝູ່ພາເຮັດ ເຮົາຫຼິ້ນ ຄົນເຮົາມັນກໍຢາກເຮັດຫັ້ນນະ ເຂົ້າໃຈບໍ່? ຖາມວ່າລາວເປັນໜັກກ່ອນສະໄບບໍ່? ເຮົາເບິ່ງແລ້ວ ລາວກໍບໍ່ເຖິງຂັ້ນວ່າໜັກເດ້ ແມ່ເບິ່ງຫັ້ນນະ ບາງທີບາງຄັ້ງລາວກໍຍອມຮັບເດ້ ຍອມຮັບຕົວເອງວ່າ ເອົ້າ ເຂົາເຮັດ ເພິ່ນກໍດົນໆກໍມີກໍຢາກເຮັດຫັ້ນນະ ຄວາມໝາຍນະ. ໂດຍ ໂດຍ ແຕ່ວ່າລາວກໍບໍ່ໄດ້ ລາວເປັນຄົນສະໄບ ແມ່ກໍເລີຍບອກລາວວ່າ ຄັນລາວຕັ້ງສະຕິໄດ້ນະ ອະນາຄົດລາວຍັງໄປໄກຢູ່ຫັ້ນນະ. ໂດຍ ເຮົາກໍຊິພະຍາຍາມເບິ່ງລາວກ່ອນຫັ້ນນະ ເພາະວ່າຢາກເຫັນລາວບໍ່ມີໂອກາດ ເຮົາກໍຢາກຊ່ອຍ ຢາກຊີ້ນະ ເນາະ ຊີ້ແຫຼະ ແຕ່ວ່າເບິ່ງແລ້ວຄັນຄົນເປັນຈັ່ງຊັ້ນແທ້ເນາະລູກເນາະ ເຂົາຊິເປັນບາດນີ້ມັນ ລາວກັບມາໃນ 3-4 ມື້ ລາວປູກຜັກເຕັມໝົດເລີຍ. ປູກ ແລກໆກໍເວົ້າຫຍອກເພິ່ນວ່າ ອັນ ສະໄບວ່າຊີ້ແຫຼະ ເທີດວ່າຊັ້ນ ເພິ່ນວ່າເພິ່ນຢູ່ເດືອນເຄິ່ງແລ້ວ ບັດນີ້ກໍປ່ຽນເຈົ້າປ່ຽນ ໃຫ້ບ່າວເທີດໄປປ່ຽນເພິ່ນ ເພິ່ນວ່າເພິ່ນຢູ່ເດືອນເຄິ່ງແລ້ວ ບ່າວເທີດຢູ່ເດືອນເຄິ່ງກໍເປັນ 3 ເດືອນ ເພິ່ນວ່ານະ ເບິ່ງຄວາມສະຫຼາດຂອງລາວ. ໂດຍ ທີ່ລາວສ້າງເວົ້າໄດ້ຫັ້ນນະ ບາດນີ້ເຮົາເລີຍບາດລົມວ່າ ແມ່ມາເບິ່ງບ່າວເທີດແລ້ວເນາະ ວ່າສົມມຸດ ຄັນບ່າວເທີດລາວເຂົ້າໄປຢູ່ພຸ້ນນະນະ ແມ່ຄິດວ່າຢ້ານເຂົາວ່າບໍ່ເອົາລາວນະ ເພາະວ່າລາວກໍໂອເຄ ມັນອາດຈະແບບວ່າຢູ່ບໍ່ດົນດອກ ເຂົາຈະເອົາຈັກກັບໄປຊະ ມັນເກະກະເຂົາ ມັນບ່ອນຢູ່ ໂດຍ ມັນກະໄປໄວ້ຄົນອື່ນຢູ່ບໍ່ດີ ຖ້າວ່າບ່າວເທີດເຂົ້າກໍດີແຫຼະແມ່ ເພາະວ່າລາວຊິໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ ໜຶ່ງມາກະເລື່ອງຢາເສບຕິດ ລາວກໍຊິໄດ້ອອກເລີຍຫັ້ນນະແມ່ ເພາະວ່າມີແຕ່ຢາເສບຕິດຊື່ໆ ຖ້າວ່າລາວບໍ່ຫຍຸ້ງກ່ຽວກັບຢາເສບຕິດນີ້ ບ່າວເທີດນີ້ ລາວດີເບິດທຸກຢ່າງ ລວມຄວາມດຸຄວາມໝັ່ນລາວ ບ່າວເທີດນີ້ ມີແຕ່ໂຕດຽວນີ້ແຫຼະແມ່ເອີຍ. ແບບພວກນ້ອງເພິ່ນຢ້ານຈັ່ງຊີ້ ຢ້ານຄົນບໍ່ເປັນ ແບບວ່າລາວວ່າຊັ້ນແຫຼະ ຄັນຄົນບໍ່ເປັນບ້າເຂົ້າໄປ ຊິບໍ່ເປັນບ້າ ວ່າຊັ້ນເດ້ ໄປຢູ່ຈັ່ງຊັ້ນ ນ້ອງເພິ່ນຢ້ານແບບນັ້ນ. ອໍ ບັດເຮົາເບິ່ງເພິ່ນລະ ເພິ່ນກໍ ພວກເພິ່ນເຮັດບ້ານນຳກັນເດ້ ເຮົາກໍເບິ່ງເພິ່ນຢູ່ນະ ຖາມວ່າເພິ່ນເປັນໜັກກໍບໍ່ເຖິງຂັ້ນວ່າໜັກຫັ້ນນະ ແຕ່ວ່າລາວຫຼິ້ນບໍ່ນຳໝູ່ ລາວກໍຫຼິ້ນໄປນຳໝູ່ ມັນຕ້ອງຫຼິ້ນຫັ້ນນະ. ບາດນີ້ຄັນເພິ່ນຕັ້ງສະຕິ ມີຄົນມາແນະນຳ ລາວກໍຊິເຂົ້າໃຈ ແຕ່ວ່າທີ່ແມ່ຢາກໃຫ້ລາວໄປຢູ່ພຸ້ນຈັກເດືອນເຄິ່ງ ຍ້ອນຫຍັງ ເພື່ອໃຫ້ລາວໄດ້ໄປວ່າມີອາຊີບ ມາຖາມໄປຖາມມາ ລາວກໍເຄີຍເຮັດວຽກກໍ່ສ້າງຢູ່ພູເກັດພຸ້ນໄດ໋ຫັ້ນນະ. ອໍ ມັນກໍ ບໍ່ທຳມະດາເດ້. ໂດຍ ແລ້ວສຳລັບບາງຄົນ FC ບໍ່ເຂົ້າໃຈວ່າ ຄືວ່າລາວຢູ່ແຕ່ຢູ່ບໍ່ແມ່ນ ເພາະແມ່ສັງເກດໄດ້ ເພາະວ່າ ໜຶ່ງ ລາວຂັບລົດໄຖກໍໄດ້ ເຮັດຫຍັງກໍເປັນໝົດ ແລ້ວຄົນຄົນນີ້ນະ ມັນແມ່ນຢູ່ແຕ່ເມືອງລາວດອກ ລາວເຄີຍໄປບ່ອນອື່ນມາແລ້ວຫັ້ນນະ ເຮົາກໍຄິດນະ. ໂດຍ ກໍເລີຍວ່າ ກໍຄິດຈັ່ງໃດເນາະ ກະເບິ່ງໄປເລື້ອຍໆ ເບິ່ງວ່າຈັ່ງໃດ ຄັນວ່າລາວຊິພ້ອມຊິໄປ ເຮົາກໍຊິພາເພິ່ນໄປຢູ່ນະ ຄັນເພິ່ນຢູ່ໄດ້ ຄັນວ່າເພິ່ນຕັ້ງສະຕິໄດ້ກໍແຮ່ງດີ ເຮົາກໍດີໃຈກັບລາວເນາະ. ໂດຍ ນີ້ນະ ມັນເປັນ ລາວກໍເຮັດບ້ານ ລາວກໍຢູ່ບ້ານເຮັດສວນເຮັດຫຍັງ ຈັກຊິຈັ່ງໃດ ເຮົາກໍບໍ່ຈັກຊິເຮັດຈັ່ງໃດ. ລາວກໍປູກ ລາວກໍອັນນັ້ນເນາະ ເປັນຂອງລາວ. ບ່າວນ້ອຍກໍວ່າຢາກໄປ ບ່າວນ້ອຍກໍວ່າຢາກໄປຢູ່ແມ່ ມື້ນີ້ພໍ່ນ້ອງແພດກໍໂທຊວນຢູ່ ໄປຫາແມ່ທີ່ສູນບຳບັດ ກໍເລີຍແບບ ມື້ນີ້ກໍເລີຍບ່າວນ້ອຍໄປຊື້ເຄື່ອງ ຊິໄປແຈກນັກຮຽນ ມື້ອື່ນຕອນເຊົ້ານີ້ແຫຼະ ໄປແຈກນັກຮຽນ ກໍເລີຍບໍ່ໄດ້ໄປ ເພາະວ່າຜູ້ໃຫຍ່ໃຈດີຈາກຝຣັ່ງເສດນະ ເພິ່ນເຫັນບ່າວນ້ອຍຖ່າຍຄລິບໃນໂບດ ແລະມີຫຼານນ້ອຍນະ ເພິ່ນກໍເລີຍໃຫ້ບ່າວນ້ອຍນີ້ໄປຊື້ເຄື່ອງແຈກຂະໜອກຂະໜົມ ເປັນປຶ້ມເປັນມິກນະແມ່ເດ້. ເດ້ ບ່າວນ້ອຍກໍໄປຊື້ ເດ້ ບ່າວນ້ອຍກໍໄປຊື້ ມື້ອື່ນນີ້ຊິໄປແຈກໃຫ້ນັກຮຽນໃນໂຮງຮຽນເລີຍ 150 ຄົນນີ້ເດ້. ໂອ້ ໄປທາງເຊໂປນ ແມ່ກໍໄປລ້ຽງພວກອັນໂຮງຮຽນຄືກັນ ພວກນັກຮຽນ ໂດຍ ພວກຫຍັງນະ ເຮົາກໍຊື້ຫຍັງໄປແຈກເຂົາ ແຕ່ແຖວນີ້ນັ້ນໄປດອງນີ້ແຫຼະ ຄັນບໍ່ຄາໄປດອງນີ້ກໍ ຄັນບໍ່ຄາອັນສູ່ຂວັນວັນທີ 24 ນະ ເຮົາກໍຊິຢູ່ອີກມື້ໜຶ່ງ ແຕ່ເຮົາພາໄປສູ່ຂວັນເດ້. ໂດຍ ຄັນເຮົານັດສູ່ຂວັນວັນທີ 24 ຊີ້ນະ ເຮົາກໍຈອງໂຮງແຮມໄວ້ແລ້ວວັນທີ 23 ຊີ້ນະ ເຮົາກໍບໍ່ຢາກອັນປ່ອຍຖິ້ມຫັ້ນນະ. ໂດຍ ໂດຍ ເລີຍຊິໄປທຸລະທາງພຸ້ນມາກ່ອນ ເລື່ອງອັນນັ້ນນະ ກໍເຮັດບຸນຢູ່ໂຮງຮຽນ ແຕ່ກ່ອນກໍເຮັດເລື້ອຍໆເດ້ ລ້ຽງເດັກນ້ອຍ ກໍບໍ່ເປັນຫຍັງ ອາດຊິເຈີກັນຢູ່ດອກ ຄິດວ່ານະ. ໂດຍ ໂດຍ ເຈີກັນຢູ່ ພວກເພິ່ນກໍໃສ່ໃຈຂະໜາດນີ້ ຍັງບໍ່ແລ້ວເດ້ນີ້ ປ່ຽນປະຕູໃໝ່ໝົດ ເພື່ອ ແລກໆກໍເວົ້າຫຍອກວ່າເທີວ່າ ເຮັດປະຕູ ເພື່ອປິດປະຕູໃຫ້ມັນແໜ້ນນະ ເພື່ອຄັນເພິ່ນໄປເປັນຫ່ວງບ້ານ ບໍ່ຕ້ອງເປັນຫ່ວງແລ້ວ ໄປຢູ່ຈັກເດືອນເພິ່ນກໍດີ ເວົ້າຫຍອກ. ແຕ່ກັບມາກໍພຸ້ນ ລາວຂຸດອັນນັ້ນຂຸດອັນນີ້ຢູ່ເດ້ ລາວຂະຫຍັນ ເຮັດວຽກໄດ້ຫັ້ນນະ ຫາແນວປູກອີກແລ້ວ. ໂດຍ ນີ້ເພາະວ່າເພິ່ນວ່າເພິ່ນບໍ່ໄດ້ຫຍັງ ເຮົາກໍຊື້ເລື່ອຍໃຫ້ເພິ່ນ ຊື້ຄ້ອນຕີ ມີຫຍັງໃຫ້ຄົບ ໃຫ້ເພິ່ນໄດ້ເຮັດນີ້ເຮັດນັ້ນຫັ້ນນະ ເພາະວ່າຂອງເພິ່ນຫາຍໝົດແລ້ວເດ້. ແມ່ນ ເຫ່ຍໝົດລະ. ແມ່ເຮົາບໍ່ຄ່ອຍວ່າງ ຄັນວ່າງນີ້ ໂອ້ ເພິ່ນກໍຊິໄດ້ຫຼາຍແນວຄົບຢູ່ ແຕ່ມາເຮັດຫັ້ນ ແບບວ່າແນວອັນເຄື່ອງໄມ້ເຄື່ອງມືຫັ້ນນະ. ໂດຍ ແມ່ກໍດີໃຈເດ້ ລາວມີອັນນ່າ ສ່ຳກັບວ່າມີອ້າຍຄົນໜຶ່ງເນາະ ອ້າຍນ້ອຍເນາະ. ໂດຍ ອ້າຍແຫຼນະ. ໂດຍ ດີໄດ໋ ເຮົາກໍວ່າເຮົານຳຕິດຕາມເນາະ ພໍ່ກໍຖາມວ່າ ຜູ້ເພິ່ນແມ່ນໃຜນະ ເຮົາກໍວ່າເປັນເຖົ້າແກ່ເກົ່າລາວ ເປັນເຖົ້າແກ່ບ່າວເທີດ ເຮົາກໍເບິ່ງຕິດຕາມຜູ້ແກ່ເກົ່າລາວນີ້ ແຕ່ລາວດີໄດ໋ ລາວຮັກລູກນ້ອງວ່າຊັ້ນ ເພິ່ນນະຕິດໃຈແມ່ນເປັນກີຕາຫັ້ນນະພໍ່. ອໍ ເພິ່ນ ອັນທາງພໍ່ເພິ່ນ ເພິ່ນນັ້ນ ມັກຮ້ອງເພງ. ອໍ ໂດຍ ໂດຍ ຮ້ອງເພງມ່ວນອີກເດ້ ແລ້ວມື້ນັ້ນນະ ຜູ້ອັນເພິ່ນມາຖ່າຍ MV ລາວວ່າລາວມາຈາກຝຣັ່ງເສດ ເພາະວ່າກ້ອງບໍ່ຖ່າຍດີ ເຮົາຢາກເບິ່ງວ່າລາວຢູ່ ລາວມາແຕ່ໃສ ລາວຝຣັ່ງເສດມັນກໍໃຫຍ່ເນາະ ລາວຢູ່ປາຣີສບໍ ຫຼືວ່າຈັ່ງໃດພຸ້ນນະ ເຮົາຍັງງົງເດ້ ເພາະວ່າເຮົາຟັງເບິ່ງແລ້ວວ່າ ເຮີ້ຍ ເປັນ ຢາກເບິ່ງໃກ້ໆວ່າມັນ ບາງທີເຮົາອາດຈະຮູ້ຈັກຫັ້ນນະ. ຍ້ອນທີ່ເຮົາວ່າ ໃຜວ່າຊັ້ນ ວ່າແລກໆ ຄິດວ່າລາວຢູ່ລາວ ບໍ່ແມ່ນເນາະ ລາວຢູ່ຝຣັ່ງເສດ. ເພິ່ນຢູ່ຝຣັ່ງເສດແມ່ ໄປໆ ຍັງໄປໆມາໆ ເພາະວ່າຊິເພິ່ນແຕ່ງເພງໃຫ້ສາວໃບ ທີແລກວ່າຊິໃຫ້ສາວໃບຮ້ອງ ກໍເລີຍແບບສາວໃບໄປບຳບັດກ່ອນ ໃຫ້ລາວໄຄແລ້ວຈັ່ງຊິໃຫ້ລາວຮ້ອງແມ່ເອີຍ ກໍເລີຍໃຫ້ສາວແຫຼ້ຮ້ອງແທນ ເພື່ອ ໂອ້ ເພງນີ້ເປັນລາວ ເພິ່ນກໍຕັ້ງໃຈແຕ່ງໃຫ້ສາວໃບຮ້ອງຫັ້ນນະ ເພງນີ້ແຫຼະ. ໂອ້ຍ ເບິ່ງແຕ່ຖ່າຍ MV ກັນຊັ້ນ ເບິ່ງສຸດຈົນນ້ຳຕາ ໂອ້ຍ ພໍ່ກໍວ່າເປັນຫຍັງຈັ່ງມານັ່ງໄຫ້ຫຍັງຢູ່ນີ້ ມັນບໍ່ແມ່ນນະ ເບິ່ງແລ້ວມັນ ມັນຕຳໃຈນະ ທັງທີ່ມັນອາດຈະເຫັນອັນພວກສອງຜົວເມຍນີ້ຢືນຢູ່ເນາະ ບໍ່ເຫັນຫັ້ນນະ. ບໍ່ ມັນວ່າ ໂອ້ ຈະແມ່ນ ແມ່ນແຫຼະ. ບ່າວນ້ອຍເບິ່ງກະ ບ່າວນ້ອຍເບິ່ງກະຍັງວ່າຄ້ອຍນຳໄດ໋ແມ່ເອີຍ ບ່າວນ້ອຍກະລະຄ້ອຍນຳຫັ້ນນະ. ແມ່ນ ອົດບໍ່ໄດ້ດອກ ຜູ້ໃດເບິ່ງ ຜູ້ໃດນ້ຳຕາຕົກ. ແບບເບິ່ງໄປຢູ່ ແຕ່ວ່າມັນຄວາມຮູ້ສຶກຂ້າງໃນເດ້ ແບບມັນນ້ຳຕາມັນແບບມັນຊຶມອອກມານະແມ່ ບໍ່ຮູ້ວ່າແບບຄ້າຍໆເຮົາຕິດລະຄອນຫັ້ນນະແມ່ ແບບມັນອອກມາໄດ້ຈັ່ງໃດຫັ້ນນະ. ແມ່ນ ຊີວິດລາວກະເປັນລະຄອນອັນໜຶ່ງເລີຍນະ ເຫັນບໍ່ ຄວາມຂະຫຍັນລາວຄົນນັ້ນ ກະຊິວ່າລາວເປັນຫຍັງ ເບິ່ງແມ່ເຈົ້າກະເຮັດວຽກ. ແມ່ນ ແບບນີ້ແຫຼະ ເທື່ອເຂົ້າມາຫັ້ນນະ ເຂົ້າມາເຫັນລາວຂຸດອັນນັ້ນປູກຈັ່ງຊີ້ ອັນນີ້ລາວແລ່ນມາຊ່ວງກ່ຽວເຂົ້າ ລາວກະປູກອັນນີ້ນະ. ບາງທີ FC ບາງຄົນກະແບບວ່າບໍ່ໄດ້ເຫັນຕົວຈິງນະ ກະຄິດວ່າໂມ້ ໂອເຄ ບາງຕອນເຮົາຖ່າຍ ມັນກະມີຊ່ວງທີ່ວ່າລາວບໍ່ມີທາງອອກຫັ້ນນະ ຄວາມຄິດຂອງລາວອາດຈະໄປຫຼິ້ນເຮັດນີ້ເຮັດນັ້ນຫັ້ນນະ. ໂດຍ ແຕ່ວ່າເຮົາກະເສຍໃຈວ່າລາວໄປເຮັດວຽກ ລາວຄືບໍ່ໄດ້ເງິນຫວາ ງົງຄືກັນ. ບໍ່ຮູ້ຄືກັນ ເພາະວ່າລາວບໍ່ຄ່ອຍປາກຄ່ອຍເວົ້າ ແລ້ວເພິ່ນໃຫ້ສ່ຳໃດກະເອົາແບບນີ້ນະແມ່. ແມ່ນ ບໍ່ໄດ້ເດ້ ແບບ ລາວຂະຫຍັນ ໃຫ້ເດັກນ້ອຍແບບຊື້ກິນນີ້ຫຍັງໄປກະໝົດຫັ້ນນະ ກະເລີຍບໍ່ພໍຊິໄດ້. ກັບມາເຮັດແຕ່ວຽກ ແຕ່ວ່າເນາະ ຄັນລາວເຮັດວຽກເຮັດຫຍັງລາວກະຊິນັ້ນ ຢ່າງທີ່ບອກພໍ່ນ້ອງແຝດວ່າ ລາວບໍ່ຢາກໃຫ້ລົດຈັກ ໃຫ້ຂີ່ລົດຖີບລະດີ ແລ້ວມັນຈະເປັນກິລາ ບໍ່ຕ້ອງເສຍຄ່ານ້ຳມັນ ແມ່ນບໍ່? ແມ່ນແນ່ເນາະ ແມ່ນບໍ່? ໂດຍ ຂາຍລົດຈັກຊະ ເພິ່ນກະຕ້ອງຫາເງິນຊື້ນ້ຳມັນລົດເດ້ບາດນີ້ ແມ່ນບໍ່ລະ? ແມ່ນ ໂດຍ ປັ່ນຈັກກະຍານລະດີທີ່ສຸດ ມັນເປັນອັນການທີ່ເປັນກິລາເລີຍ. ກະໂອເຄແລ້ວລະບໍ່? ກະບໍ່ເປັນຫຍັງ ແຕ່ວ່າ ຈົນຄ່ຳເນາະ ຍິນດີທີ່ຮູ້ຈັກ ອັນໃດ? ຈົນຄ່ຳນະແມ່ເນາະ ຢູ່ຫັ້ນມື້ນີ້. ໂອ້ຍ ຈົນຄ່ຳ ສູ້ເລີຍໄດ໋ ສູ້ຂະໜາດເລີຍໄດ໋ນະ. ທຸກຄົນເລີຍບໍ່ ທັງທີມງານເລີຍບໍ່? ກັບເມືອເບິດແລ້ວບໍ່ ພໍ່ນ້ອງແຝດ? ແມ່ນ ເຮົາ ບ່າວໂອລີ ບ່າວບອດ ກົບກັບແລ້ວບໍ່? ບ່າວໂອລີລູກລາວບໍ່ສະບາຍ ພໍດີອັນ ບ່າວບອດ ເພາະເພິ່ນມານຳກັນເດ້ ບ່າວບອດກະຈຳເປັນໄດ້ເມືອ. ບັດມື້ວານນີ້ບ່າວບອດເມືອຊ້າກວ່າໝູ່ເລີຍ ເມືອຄ່ຳເລີຍຄົນນັ້ນນະ. ບັດນີ້ເພິ່ນມານຳກັນ ເພິ່ນຈຳເປັນຕ້ອງເມືອຊີ້ນະ ເພິ່ນກະເລີຍໄດ້ເມືອກ່ອນ ກະເລີຍເຫຼືອແຕ່